ໃນຄລິບນີ້ເນາະ ແມ່ນຂ້າພະເຈົ້າຈະມາອະທິບາຍໃຫ້ທຸກທ່ານໄດ້ຮູ້ຈັກກັບແຕ່ລະເມນູທີ່ຢູ່ໃນລະບົບເຕີມເງິນ ວີທັອບອັບອອນລາຍຂອງພວກເຮົາເນາະ. ຂັ້ນຕອນແລກເຮົາເຂົ້າໜ້າເວັບເຂົ້າມາແລ້ວ ເຮົາກະຂຽນລະຫັດສະມາຊິກຂອງເຮົາໃສ່ເນາະ ຕາມດ້ວຍລະຫັດຜ່ານ. ແລ້ວກໍຂຽນລະຫັດ Security Code ຕົວນີ້ໃສ່ທາງລຸ່ມນີ້ເລີຍ. ຫຼັງຈາກນັ້ນກໍກົດ Log in ມັນກໍຈະເຂົ້າມາສູ່ໜ້າຕ່າງແລກຂອງລະບົບ ວີທັອບອັບຂອງເຮົາເນາະ. ຢູ່ໃນນີ້ມັນຈະແບ່ງອອກເປັນສາມໂຊນເນາະ ກໍຄືໂຊນນີ້ຈະເປັນເລກລະຫັດ ແລ້ວກະຊື່ເຈົ້າຂອງລະຫັດເນາະ. ສ່ວນໂຊນນີ້ຈະເປັນເງິນ T point ກັບ V point. ເງິນ T point ນີ້ຈະເປັນເງິນມູນຄ່າໂທເລີຍເນາະ ແລ້ວ V point ກໍຈະເປັນເງິນສົດທີ່ວ່າເຮົາສາມາດຖອນເຂົ້າບັນຊີທະນາຄານໄດ້ ແລ້ວກໍສາມາດລົງທະບຽນໃຫ້ຜູ້ຊົມໃຊ້ຄົນໃໝ່ໄດ້ເນາະ ແລ້ວກໍສາມາດໂອນເງິນ V point ຕົວນີ້ໃຫ້ລະຫັດສະມາຊິກໃໝ່ ຫຼືວ່າສະມາຊິກອື່ນໆໄດ້ເນາະ. ແລ້ວພາກສ່ວນນີ້ເນາະ ແມ່ນມັນຈະມີຂໍ້ມູນສ່ວນໂຕ, ແກ້ໄຂລະຫັດຜ່ານ, ສະມາຊິກທັງໝົດ, ສະມາຊິກໃນ 10 ຊັ້ນ, ບຸກຄົນທີ່ແນະນຳ, ຜັງໂຄງສ້າງແນະນຳເນາະ. ດຽວເຮົາມາເລີ່ມຕົ້ນກັບໂຕນີ້ເລີຍ, ຂໍ້ມູນສ່ວນໂຕ. ໃນຂໍ້ມູນສ່ວນໂຕນີ້ເນາະ ແມ່ນມັນກະຈະບອກວ່າເຮົາຊື່ຫຍັງ, ວັນເດືອນປີເກີດຫຍັງຫຍັງ ທຸກຢ່າງຢູ່ໃນນີ້ເລີຍເນາະ. ຢູ່ໃນພາກສ່ວນນີ້ແມ່ນເຮົາສາມາດແກ້ໄຂໄດ້ເລີຍ ຂໍ້ມູນສ່ວນໂຕພວກນີ້ເນາະ ແລະ ໂຕໃດທີ່ແກ້ໄຂບໍ່ໄດ້ແມ່ນໃຫ້ເຂົ້າມາແກ້ໄຂກັບພະນັກງານເນາະ. ຄືເຊັ່ນຕົວຢ່າງວ່າຂໍ້ມູນທາງທຸລະກິດພວກນີ້ກະແມ່ນເຮົາຈະບໍ່ສາມາດແກ້ໄຂເອງໄດ້, ເຮົາຕ້ອງໄດ້ໃຫ້ພະນັກງານບໍລິສັດແກ້ໄຂໃຫ້ເນາະ. ສຳລັບໜ້ານີ້ກະມີແຕ່ເທົ່ານີ້ເນາະ. ແລ້ວໂຕນີ້ສ່ວນທີ່ສຳຄັນເລີຍກໍຄືການແກ້ໄຂລະຫັດຜ່ານເນາະ. ທຸກຄົນທີ່ມີລະບົບເປັນຂອງຕົວເອງໃນເບື້ອງຕົ້ນເນາະ, ເຮົາສະໝັກປຶບ ເຮົາຕ້ອງໄດ້ເຂົ້າມາແກ້ໄຂລະຫັດຜ່ານນີ້ກ່ອນເລີຍ. ໂຕນີ້ກໍໃສ່ລະຫັດເກົ່າເນາະ ສູນສີ່ໂຕ ຕາມດ້ວຍລະຫັດໃໝ່ເນາະ. ອັນນີ້ກໍລະຫັດໃໝ່ ຢືນຢັນອີກເທື່ອໜຶ່ງ ແລ້ວກໍກົດຕົກລົງເນາະ. ຂໍຢ້ຳເລີຍເນາະວ່າການປ່ຽນລະຫັດຜ່ານນີ້ນະ ສຳຄັນທີ່ສຸດເລີຍເນາະ, ເພາະວ່າມັນຈະເຮັດໃຫ້ບຸກຄົນທີ່ບໍ່ຫວັງດີເນາະ ຈະເຂົ້າມາລົບກວນ ຫຼືວ່າລັກເງິນ ໂອນເງິນອີ່ຫຍັງຕ່າງໆໄດ້ເລີຍເນາະ. ຖ້າວ່າເຮົາຍັງໃສ່ລະຫັດທີ່ງ່າຍໆ ກະຄົນອື່ນກໍສາມາດເຂົ້າມາແຮັກໄດ້ເລີຍ. ສະນັ້ນ ເວລາທີ່ເຮົາລົງທະບຽນເນາະ ຫຼືວ່າສະໝັກໃໝ່ໆເນາະ ເຮົາຕ້ອງໄດ້ເຂົ້າມາແກ້ໄຂລະຫັດຜ່ານຂອງເຮົາ ເພື່ອບໍ່ໃຫ້ຄົນທີ່ປະສົງຮ້າຍເນາະ ເຂົ້າມາລົບກວນເຮົາ ສຳລັບການແກ້ໄຂລະຫັດຜ່ານເນາະ. ແລ້ວໂຕນີ້ສະມາຊິກທັງໝົດ ເວລາເຮົາຄລິກເຂົ້າໄປ ມັນກໍຈະລາຍງານໃຫ້ເຮົາຮູ້ເລີຍວ່າ ສະມາຊິກຂອງເຮົາໃນອົງກອນຂອງເຮົາມີຈັກຄົນເນາະ. ຄືໂຕນີ້ ລະຫັດນີ້ມັນກໍບອກວ່າມີຢູ່ 905 ທ່ານເນາະ. ເຮົາສາມາດຄລິກເຂົ້າໄປເບິ່ງໄດ້ເລີຍວ່າຊັ້ນທີໜຶ່ງຂອງເຮົາມີໃຜແດ່ເນາະ ສຳລັບໂຕນີ້. ແລ້ວກໍຊັ້ນ ສົມມຸດວ່າຢາກເບິ່ງຊັ້ນທີ 15 ມີຈັກຄົນ ມັນກໍຈະລາຍງານຢູ່ແບບນີ້ເລີຍເນາະ. ສຳລັບໜ້ານີ້ກໍຄືຊິມີແຕ່ເທົ່ານີ້ແລ້ວເນາະ ທີ່ວ່າຊິໄດ້ໃຊ້. ມາເບິ່ງໂຕນີ້ຕໍ່ເລີຍເນາະ ສະມາຊິກໃນ 10 ຊັ້ນ. ສະມາຊິກໃນ 10 ຊັ້ນນີ້ມັນກໍຈະບອກຄືກັນເລີຍເນາະ 10 ຊັ້ນຂອງເຮົາມັນຈະມີໃຜແດ່. ຊັ້ນທີໜຶ່ງ ເຮົາກໍສາມາດຄລິກເຂົ້າໄປເບິ່ງໄດ້ເນາະ ມັນກໍຈະລາຍງານຢູ່ນີ້. ຊັ້ນທີສອງ ຊັ້ນທີສາມ ຊັ້ນທີ 10 ມີຈັກຄົນເນາະ ກໍສາມາດຄລິກເຂົ້າໄປເບິ່ງໄດ້ເນາະ. ມັນກໍຈະລາຍງານແບບນີ້ເລີຍວ່າ ອີ່ຫຍັງ ອີ່ຫຍັງຕ່າງໆ ມັນຈະບອກລາຍລະອຽດຢູ່ໃນນີ້ເລີຍເນາະ. ທຸກທ່ານກໍສາມາດເຂົ້າໄປຄລິກເບິ່ງໄດ້ເນາະ. ແລ້ວໂຕຕໍ່ມາກໍຈະເປັນບຸກຄົນທີ່ເຮົາແນະນຳ. ບຸກຄົນທີ່ເຮົາແນະນຳນີ້ກໍສາມາດຄລິກເຂົ້າມາເບິ່ງເນາະ ແລ້ວມັນກໍຈະເຫັນລຽງລົງມາແບບຊີ້ເລີຍວ່າ ເຈົ້າຂອງລະຫັດນີ້ແນະນຳໄດ້ຈັກຄົນ ມັນກໍຈະລວມໆຢູ່ໃນນີ້ເລີຍເນາະ. ໂຕຕໍ່ມາກໍຄືຜັງໂຄງສ້າງແນະນຳ. ຜັງໂຄງສ້າງແນະນຳນີ້ມັນຈະບອກໃຫ້ເຮົາຮູ້ວ່າຊັ້ນທີໜຶ່ງຂອງເຮົາມີໃຜແດ່ ຊັ້ນທີສອງຂອງເຮົາມີໃຜແດ່ເນາະ. ກໍລະນີຕົວຢ່າງງ່າຍໆ ຄືລະຫັດນີ້ເລີຍ. ລະຫັດນີ້ເນາະ ລາວແນະນຳ ຄົນທີ່ລາວແນະນຳໂດຍກົງເນາະ ກໍຈະລຽງລົງມາແບບນີ້ເລີຍ. ລາວແນະນຳໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຄົນເນາະ. ລາວແນະນຳໄດ້ເກົ້າລະຫັດ ມັນກໍຈະຕໍ່ອອກຈາກລາວເກົ້າລະຫັດ ແລ້ວຄົນທີ່ລາວແນະນຳເນາະ ເຊັ່ນຕົວຢ່າງລະຫັດນີ້ ໄປແນະນຳຕໍ່ ກໍຊິຕໍ່ອອກຈາກຄົນນີ້ໄປເລີຍແບບຊີ້ເນາະ. ມັນກໍຊິເປັນລັກສະນະນີ້ສຳລັບຜັງໂຄງສ້າງແນະນຳ. ລະຫັດອື່ນກໍເປັນຄືກັນເນາະ. ສາມາດເຂົ້າໄປຄລິກ ເຂົ້າໄປເບິ່ງໄດ້ເລີຍເນາະ. ກະຖືວ່າສິ້ນສຸດລົງເນາະ ສຳລັບໃນໜ້າສະມາຊິກຕົວນີ້. ສ່ວນຜັງງານ ສັ່ງຊື້ ຕື່ມມູນຄ່າໂທ ຄະແນນ ລາຍໄດ້ ພວກນີ້ແມ່ນເຮົາຈະໄປຕິດຕາມໃນຄລິບຕໍ່ໄປເນາະ. ຂໍຂອບໃຈ.